ພໍ່ຂອງນ້ອງພາຍ່າໄປຊຽງລາຍເນາະ ໄປໂຮງບານຊຽງລາຍ. ກະທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອອນລະດາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາກັບລູກສິດເນາະ ມາຢູ່ນຳ. ແນະນຳຕົວແດ່ ສະບາຍດີກ່ອນ. ສະບາຍດີ ນ້ອງຊື່ຈິນຮວງເດີ. ນ້ອງຊື່ຈິນຮວງເດີ. ບາງຄົນກໍເອີ້ນວ່າຊິຫໍ່ ແມ່ນນະ. ເຮົາພາກັນຖ່າຍຄລິບຍາມດຶກ ນ້ອງກໍຢາກນອນ ຄູອໍກໍຢາກນອນ ແຕ່ວ່າຄູອໍຍັງບໍ່ໄດ້ອາບນ້ຳ. ຈິນຮວງອາບນ້ຳແລ້ວ ກິນເຂົ້າແລ້ວ ພາກັນກິນເຂົ້າ ພາກັນໄປຕະຫຼາດເນາະ ພານ້ອງໄປຕະຫຼາດ ໄປຊື້ເຄື່ອງ. ໃກ້ຊິຮອດປີໃໝ່ແລ້ວເນາະ ກັບບ້ານ ແລ້ວກະນ້ອງກະຢາກໄດ້ເຄື່ອງໄດ້ຂອງໜ້ອຍໜຶ່ງ ໄປຝາກໄປຕ້ອນນ້ອງຊາຍກັບຍ່າເນາະ ຢູ່ນຳພໍ່. ຈິນຮວງແນະນຳຕົວແດ່ ແບບຢູ່ນຳໃຜ? ໂຕະກໍໂຕະດຽວ ພາຍາດກັນນັ່ງ ຕັ່ງບໍ່ແມ່ນໂຕະ. ຢູ່ບ້ານນີ້ມີຈັກຄົນ? ບ້ານນ້ອງຫົກ ບ້ານມີຫົກຄົນ. ມີໃຜ? ມີຍ່າ ແລ້ວກໍມີນ້ອງຊາຍ ແລ້ວກໍມີໃຜອີກ? ພໍ່ ພໍ່ ແລ້ວມີໃຜອີກ? ອາ ສອງ ອາສອງຄົນນະ? ເປັນນ້ອງພໍ່ຕິ? ອໍ ສະແດງເປັນຫົກຄົນເນາະ. ຄືເນາະ ລູກສິດຂອງຄູອໍນີ້ ເພິ່ນມີທັງພໍ່ທັງແມ່ ແຕ່ວ່າພໍ່ກັບແມ່ແຍກທາງກັນເນາະ ບໍ່ໄດ້ຢູ່ນຳກັນ ແລ້ວກະລຳບາກຫັ້ນແຫຼະ ຢູ່ນຳຍ່າເນາະ. ຝາກທຸກຄົນເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ. ແລ້ວກະຝາກກົດໄລກົດແຊ ຄອມເມັນເນາະ ທັກທາຍຄູອໍແດ່ເນາະ. ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກຄູອໍແດ່ເນາະ. ເຮົາມາເວົ້າຕໍ່ກ່ຽວກັບລູກສິດຂອງຄູອໍຜູ້ນີ້ເນາະ ຜູ້ປາຍສາເຫດຍ້ອນຫຍັງຈຶ່ງຍັງຢູ່ນຳຄູອໍເນາະ. ຕອນທຳອິດ ນ້ອງເພິ່ນວ່າຊິຍ້າຍໂຮງຮຽນ ຍ່າບໍ່ສະບາຍແທ້ແລ້ວ. ຍ່າເປັນຫຍັງ? ເປັນໂລກຫຍັງ? ໃຈ. ໂລກຫົວໃຈ. ຍ່າເປັນໂລກຫົວໃຈ ແລ້ວກະມາເຂົ້າໂຮງບານ ຫຼືວ່າເຂົ້າໂຮງໝໍທາງຝັ່ງລາວເນາະ ແລ້ວກະໄຂ້ໜ້ອຍໜຶ່ງ. ຝັ່ງໄທ. ອ້າວ ໄປຝັ່ງໄທນະ? ໂອ້ ໄປຝັ່ງໄທ ໄປຊຽງຮາຍອະ? ຊຽງຮາຍ ແລ້ວກໍເຂົ້າສົ່ງຊຽງຮາຍ. ໂອ້ ສົມພໍວ່າ ຍ່າບອກວ່າຖ້າວ່າບໍ່ດີແລ້ວຈະໃຫ້ນ້ອງຍ້າຍໄປຢູ່ບ້ານ ຢູ່ນຳຍ່າ ເພາະວ່າຍ່າເປັນໂລກຫົວໃຈ. ແລ້ວກໍພໍດີ ພໍ່ຂອງນ້ອງພາຍ່າໄປຊຽງລາຍເນາະ ໄປໂຮງບານຊຽງລາຍນັ້ນນະ. ແລ້ວກະບາດນີ້ອາການຮູ້ສຶກວ່າດີຂຶ້ນນະ. ນີ້ແຫຼະສິ່ງທີ່ວ່າຄູອໍຊາບຊຶ້ງ ແລ້ວກະປະທັບໃຈໃນການບໍລິການ ໃນການເບິ່ງແຍງເນາະ ຂອງທ່ານໝໍຢູ່ຝັ່ງໄທ. ຄູອໍນັບຖືນ້ຳໃຈທ່ານໝໍທາງຝັ່ງໄທເນາະ ຄືເບິ່ງແຍງ ແລ້ວກະຂອບໃຈເນາະ ຂອບຄຸນທີ່ເບິ່ງແຍງຄົນລາວເນາະ ທີ່ວ່າໄປຮັກສາຢູ່ໂຮງໝໍ ບໍ່ວ່າຈະຊຽງຂອງ ຄລີນິກ ຫຼືວ່າໂຮງໝໍໂອບຸກ ຫຼືວ່າຫຼາຍໆໂຮງໝໍຢູ່ຝັ່ງໄທ ຢູ່ຕົວເມືອງ ອຳເພີເມືອງກໍໄປ ຈັງຫວັດຊຽງລາຍ. ແລ້ວກໍແຕ່ລະອຳເພີນ້ອຍໆ ກໍຄືອຳເພີຊຽງຂອງ ວຽງແກ່ນ ຊຽງແສນຊີ້ນະ ຄົນລາວໄປເບິດທຸກຄົນເນາະ. ນີ້ແຫຼະ ຄົນລາວນະ ເຊື່ອໃຈເນາະ ເຊື່ອໝັ້ນ ໃນຝີມືຂອງໝໍໄທເນາະ. ແລ້ວກະບໍ່ວ່າແຕ່ເລື່ອງແພດໝໍເນາະ ເລື່ອງອາຫານ ຫຼືວ່າສິນຄ້າກໍຄືກັນເນາະ. ຖ້າວ່າສິນຄ້າທາງຝັ່ງໄທນີ້ ຄົນລາວນີ້ເຂົາຈະນິຍົມ ແລ້ວກະທ່ານໝໍເພິ່ນໃຫ້ຄວາມສຳຄັນກັບທຸກຄົນຫັ້ນນະເນາະ ບໍ່ວ່າຈະຄົນລາວ ຫຼື ຄົນໄທເນາະ ທ່ານໝໍທາງຝັ່ງໄທເພິ່ນຈະເບິ່ງແຍງ. ສະນັ້ນຄົນລາວເຂົາເຫັນໃນຈຸດນັ້ນນະ ເຮົາກໍເລີຍມີຄວາມເຊື່ອໝັ້ນໃນຕົວທ່ານໝໍທາງຝັ່ງໄທ. ເວລາເຈັບເປັນອີ່ຫຍັງເຂົາຈະໄປຝັ່ງໄທເນາະ ຫຼາຍກວ່າ. ແລ້ວເວົ້າເຖິງນ້ອງເນາະ ນ້ອງຈະໄດ້ກັບບ້ານແລ້ວ ຄູອໍພານ້ອງໄປຕະຫຼາດເນາະ ໄປຊື້ຫຼາຍຢ່າງ ແລ້ວກະມື້ອື່ນກະໄປເກັບຜັກເນາະ ຜັກເຮົາປູກຢູ່ຫຼັງຫໍພັກນີ້ ເກັບໄປບ້ານເລີຍ. ໃຫ້ນ້ອງໄປເກັບຜັກ ຜັກທີ່ເຮົາປູກປອດສານພິດ ແລ້ວກະເອົາຂະໜົມໄປຕ້ອນນ້ອງ ເອົາຂະໜົມໄປຕ້ອນຍ່າ ກິນຊິໝົດຢູ່ບໍ່? ເອົາໄປຕ້ອນຍ່າ ແລ້ວກະຈະໃຫ້ເງິນຄ່າລົດ ໃຫ້ຄ່າລົດແດ່ເນາະ ແລ້ວກະເປັນນ້ຳເປັນຫຍັງນີ້ກໍບໍ່ຕ້ອງຊື້ເລີຍ ເອົານ້ຳຢູ່ນີ້ເມືອ. ເອົາໃຫ້ກະຫຼາຍຢ່າງເນາະ ເພາະນ້ອງກໍມາຢູ່ນຳຄູອໍ ແລ້ວກະຊື້ກິນຊື້ໃຊ້ເປັນ ຄືຄຣີມອາບນ້ຳ ເປັນແຊມພູເນາະ ຄູອໍກໍຊື້ໃຫ້ນ້ອງ ຢາສີຟັນ ໄມ້ສີຟັນ ເປັນບິກເປັນປຶ້ມ ແລ້ວກະເງິນຄູອໍກໍບໍ່ຫຼາຍເນາະ ຈະໃຫ້ນ້ອງ ອັນນີ້ຈະໃຫ້ເປັນຄ່າເດີນທາງ ຖ້າມີຫຼາຍຈະໃຫ້ຫຼາຍກວ່ານີ້. ພໍຢູ່ຕິ? ພໍ. ຈະໃຫ້ນ້ອງ ອັນນີ້ໃຫ້ຄ່າເດີນທາງ ໃຫ້ໃສ່ຄ່າລົດເນາະ ແລ້ວກະເລື່ອງກິນນີ້ ຫາກິນເຂົ້າຢູ່ນີ້ ແລ້ວກະເມືອຫັ້ນກໍບໍ່ຕ້ອງຊື້ຫຍັງຫຼາຍ ເພາະວ່າເຮົາຊື້ສ່ຳນີ້ກໍພໍແລ້ວເນາະ. ມີຊື້ຫຍັງອີກ? ບໍ່ຊື້. ຜັກກໍໄປເກັບຢູ່ຫຼັງຫັ້ນ ຜັກປອດສານພິດ ເຮົາຈະເກັບຜັກໄປຕ້ອນຍ່າ ແລ້ວກໍຊື້ຂະໜົມໄປຕ້ອນຍ່າເດີ ບອກວ່າອາຈານຕ້ອນໃຫ້ຍ່າກິນແດ່ ບໍ່ແມ່ນວ່າຕົວເອງຈະເອົາໄປກິນໝົດ ໃຫ້ນ້ອງຊາຍກິນແດ່ ຂະໜົມອັນໃດທີ່ເອົາໄປຫັ້ນນະ ແລ້ວກໍເຄື່ອງຂອງທີ່ໄປ ຫາກຄືລູກຄືຫຼານນີ້ແຫຼະ ຈັກແມ່ນລູກຜູ້ໃດຮູ້ບໍ່ຮູ້ ແລ້ວມາຢູ່ນຳຄູອໍ ເປັນລູກສິດຄູອໍເນາະ ພໍໄດ້ສອນ ແລ້ວກໍຮັກຄືລູກຄືຫຼານນີ້ແຫຼະ. ເງິນຄ່າເດີນທາງ ຂອບໃຈ. ໃຫ້ເປັນເດັກດີເນາະ ແລ້ວກໍຕັ້ງໃຈຮຽນ. ຕອນທຳອິດນີ້ຢາກຍ້າຍກັບໄປຢູ່ເບິ່ງແຍງຍ່າ ແຕ່ດຽວນີ້ຫັ້ນກັບມາຢູ່ນຳຄູອໍ ແລ້ວກະບໍ່ຢາກຍ້າຍແລ້ວໂຮງຮຽນ. ທຸກມື້ນີ້ໃຫ້ໄປຊ້ອມບານ ໄປຊ້ອມກິລາ ໄດ້ເປັນກິລາທີມໂຮງຮຽນນະ. ມື້ໜຶ່ງກໍຈະໄດ້ຖ່າຍຮູບນັ້ນ ຈະໄປແຂ່ງວັນທີ ໄດ້ຍິນເຂົາວ່າວັນທີ 23 ບໍ ຈະໄປແຂ່ງ ແມ່ນ ທີ 23 ເນາະ. ຝາກເປັນກຳລັງໃຈນ້ອງແດ່ເນາະ ນ້ອງຈະໄປແຂ່ງກິລາ ເປັນນັກກິລາທີມໂຮງຮຽນວ່າຊັ້ນຊະ. ແລ້ວເທື່ອແລ້ວຫັ້ນໄດ້ເນາະ ແຂ່ງເປັນຮອງ ໄດ້ທີສາມ ທັງຜູ້ຍິງທັງຜູ້ຊາຍໄດ້ທີສາມເນາະ ໄດ້ລາງວັນທີສາມ ກະຊົມເຊີຍເນາະ ຊົມເຊີຍນ້ອງໆເຮັດໄດ້ດີ ເພາະວ່າເຂົາລຸ້ນເດັກນ້ອຍ ແລ້ວໄປແຂ່ງນຳຜູ້ໃຫຍ່ຫັ້ນນະ ນ້ອງໆເຂົາໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະ ກະຊົມເຊີຍເຂົາເຈົ້າເນາະ ຊື່ນຊົມໃນຄວາມສາມາດຂອງເຂົາເຈົ້າ ແລ້ວກະຢູ່ນີ້ກະຫ່າງໄກຈາກພໍ່ຈາກແມ່ເນາະ ເດັກນ້ອຍທີ່ວ່າມາຢູ່ ມາເຂົ້າໂຮງຮຽນຢູ່ບ່ອນນີ້ຫັ້ນນະ ຫ່າງໄກຈາກພໍ່ຈາກແມ່ ບາງຄົນເປັນເດືອນສອງເດືອນເນາະ ເປັນພາກຮຽນກໍບໍ່ໄດ້ກັບບ້ານຫັ້ນນະ ເພາະວ່າບ້ານໄກເນາະ ແລ້ວກະ ບໍ່ໄດ້ກັບບ້ານ ກວ່າຊິໄດ້ກັບບ້ານ ໂອ້ໂຫ ຄືນ້ອງ ຄືຈິນຫ່ວງນີ້ເດືອນໜຶ່ງ 2 ເດືອນເນາະ ຖ້າວ່າເຂົາບໍ່ພັກກໍບໍ່ໄດ້ກັບເນາະ ຖ້າເຂົາບໍ່ພັກໃຫ້ກໍບໍ່ໄດ້ກັບ ຄືພັກປິດຍາມເສັງເນາະ ກັບເທື່ອໜຶ່ງ ແລ້ວກໍພັກປີໃໝ່ລາວ ຈະກັບອີກເທື່ອໜຶ່ງເນາະ ເຊິ່ງດຽວນີ້ເຮົາກຽມເຄື່ອງກຽມຂອງຈະໃຫ້ນ້ອງລາວເອົາເມືອຕ້ອນຍ່າຢູ່ບ້ານຢູ່ເຮືອນເນາະ ຕ້ອນນ້ອງຊາຍຢູ່ເຮືອນ ແລ້ວກະກັບໄປພັກປີໃໝ່ລາວເນາະ. ເນື່ອງໃນໂອກາດປີໃໝ່ລາວນີ້ ຄູອໍເນາະ ຂໍອວຍພອນໃຫ້ອ້າຍໆເອື້ອຍໆ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດທຸກຄົນເນາະ FC ທີ່ຕິດຕາມຊ່ອງຂອງຄູອໍ ຂໍໃຫ້ມີສຸຂະພາບແຂງແຮງເນາະ. ຄູອໍຂໍອວຍພອນເນາະ ໃຫ້ທຸກຄົນເນາະ ຈົ່ງມີສຸຂະພາບແຂງແຮງ ຈະເລີນໃນໜ້າທີ່ການງານ ໂດຍລອດປອດໄພ ມີໄຊຊະນະທຸກປະການເນາະ ທຳມາຄ້າຂຶ້ນ ຊື້ໄດ້ຂາຍໝານ ມີໂຊກມີລາບ ຖືກຫວຍ ລວຍເບີ ຖືກລາງວັນທີໜຶ່ງ ຖືກລອດເຕີຣີລາງວັນທີໜຶ່ງ ແລ້ວກະມີເງິນເຫຼືອກິນເຫຼືອໃຊ້ເນາະ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປເນາະ. ຂໍຂອບໃຈຂອບຄຸນທີ່ຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ເອັນດູ ຄືຫຼາຍໆຄັ້ງທີ່ວ່າສົ່ງເຄື່ອງມາໃຫ້ທາງໂຮງຮຽນເນາະ ມອບໃຫ້ຄູອໍ ແລະໃຫ້ຄູອໍໄປມອບຕໍ່ເປັນສະພານບຸນຕໍ່ນະ ຄູອໍກໍຂອບຄຸນຂອບໃຈເນາະ. ຢ່າງເລື່ອງທີ່ວ່າຈະເຮັດໃບຂອບຄຸນ ຖ້າຝັ່ງລາວເຮົາຈະເອີ້ນວ່າໜັງສືຂອບໃຈເນາະ ໜ້າຈະເປັນກາຍບຸນປີໃໝ່ ເພາະວ່າຊ່ວງນີ້ກະຫຍຸ້ງກ່ຽວກັບເລື່ອງຈັດງານປີໃໝ່ເນາະ ອວຍພອນຜູ້ຫຼັກຜູ້ໃຫຍ່ ແລ້ວກະຫຼິ້ນປີໃໝ່ສາມັກຄີຢູ່ໃນໂຮງຮຽນ ກະເລີຍຄາໜ້ອຍໜຶ່ງ. ແຕ່ຖ້າຄູອໍໄດ້ໄປຝັ່ງໄທ ໄປຕໍ່ຢານະ ຄູອໍກໍຈະເອົາໄປຝາກທາງຝັ່ງໄທເນາະ ເພື່ອເປັນນ້ຳຈິດນ້ຳໃຈ ແລ້ວກໍເປັນຫຼັກຖານວ່າໄດ້ຊ່ວຍເນາະ ໄດ້ຊ່ວຍຄູອໍ ໄດ້ຊ່ວຍໂຮງຮຽນຫັ້ນນະເນາະ. ຜູ້ໃຫຍ່ໃຈບຸນເພິ່ນໄດ້ຊ່ວຍຫຼາຍຢ່າງ ບໍ່ວ່າຈະເປັນອຸປະກອນກິລາບໍ ເປັນແສງໄຟບໍ ຫຼອດໄຟ ແສງໂຊລາເຊວບໍ ເປັນຢາ ເປັນຫຼາຍຢ່າງເນາະ ທີ່ເອົາໃຫ້ຫັ້ນນະ. ແລ້ວກະທາງໂຮງຮຽນເພິ່ນກະດີໃຈເນາະ ຄູອໍກະດີໃຈເນາະ ຊາບຊຶ້ງປະທັບໃຈໃນນ້ຳໃຈຂອງຄົນໄທທີ່ມອບໃຫ້ພວກເຮົາເນາະ ທີ່ຍັງເຫັນຄວາມສຳຄັນຂອງພວກເຮົາເນາະ ແລ້ວກະເຫັນຄວາມສຳຄັນໃນການສຶກສາຂອງເດັກນັກຮຽນ ແລະກະຄູອາຈານເນາະ ທີ່ໃຫ້ກຳລັງໃຈພວກເຮົາ. ຂອບຄຸນຂອບໃຈຫຼາຍໆ. ເປັນຫ່ວງຢາກນອນ ເປັນຫ່ວງອາບນ້ຳແລ້ວ ດຽວຈະໃຫ້ນ້ອງໄປນອນ ຄູອໍຈະໄປອາບນ້ຳ ແລ້ວກໍຊິໄປນອນເນາະ. ມາຕອບເນາະ ບາງຄົນຈະເຂົ້າໃຈຜິດວ່າ ເອະ ນ້ອງຜູ້ນີ້ບໍ່ແມ່ນວ່າຊິຍ້າຍໂຮງຮຽນແລ້ວ ຄືວ່າຍັງເຫັນເຂົ້າຄລິບຕະຫຼອດຫັ້ນນະເນາະ. ມາຊີ້ແຈງວ່າ ນ້ອງບໍ່ໄດ້ຍ້າຍແລ້ວ ມາຢູ່ນຳຄູອໍເນາະ ກິນຢູ່ນຳຄູອໍເນາະ. ອໍຮັກຄືເປັນລູກສາວນີ້ແຫຼະ ໃດກໍຮັກຄືລູກສາວນີ້ແຫຼະ ແຕ່ບໍ່ເຄີຍມີລູກຈັກເທື່ອເນາະ ບໍ່ເຄີຍແຕ່ງງານ ບໍ່ເຄີຍມີລູກ ເຫັນລູກເຂົາກໍຄືເປັນຕາໜ້າຮັກຕາແພງເນາະ ຮັກແພງ. ສຳລັບຄລິບນີ້ເນາະ ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ ເບິ່ງຢູ່ໃສ ຈັງຫວັດໃດ ຄອມເມັນບອກເນາະ. ຖ້າວ່າມີໂອກາດເນາະ ຄູອໍຂໍເຊີນຊວນມາທ່ຽວທາງຝັ່ງລາວເນາະ ມາຫຼິ້ນບຸນປີໃໝ່ຢູ່ຝັ່ງລາວ ແຕ່ຄູອໍບໍ່ຮູ້ວ່າຊິໄປຫຼິ້ນຢູ່ທາງໃດເນາະ ໄປໄທຫຼືລາວ. ມີສອງປະເທດນີ້ແຫຼະທີ່ຄູອໍມັກໄປຢູ່ຫັ້ນນະເນາະ. ໄປບ່ອນອື່ນກະງົບນ້ອຍເນາະ ແຕ່ໄປຝັ່ງໄທນີ້ກະ ໂອ້ ກ່ອນຈະໄດ້ໄປນີ້ຕ້ອງເກັບເງິນແບບ ປະຢັດກິນປະຢັດຈ່າຍ ກວ່າຈະໄດ້ໄດ໋ເນາະ ກວ່າຈະໄດ້ໄປທ່ຽວທາງຝັ່ງໄທເນາະ. ໂອເຄ ເຮົາຈະຕ້ອງຈົບຄລິບກ່ອນເນາະ ເຮົາຈະລາກ້ອງແລ້ວເນາະ. ພົບກັນຄລິບໜ້າ ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າ ສະບາຍດີ. ດຽວຈະໃຫ້ ໂອເຄ ບາຍ ພົບກັນຄລິບໜ້າ.